ດີ, ນ້ອງມີຊື່ວ່າ ນາງ ພອນໄພລິນ ອິນທະເສນ ເປັນນັກສຶກສາພະຍາບານສາຍກົງ ລຸ້ນທີ 15 ປີທີ 1. ມື້ນີ້ນ້ອງຈະມາສາທິດການ CPR ໃຫ້ຄົນເຈັບ ເນື່ອງຈາກຄົນເຈັບຊີບພະຈອນຢຸດເຕັ້ນ ຫຼືວ່າການຫາຍໃຈຢຸດເຕັ້ນ. ເມື່ອມາຮອດຄົນເຈັບແລ້ວ, ຄົນເຈັບເກີດອຸບັດຕິເຫດໃນສະພາບທີ່ການຫາຍໃຈຢຸດເຕັ້ນ. ເຮົາຕ້ອງເບິ່ງສະພາບແວດລ້ອມກ່ອນ, ເນື່ອງຈາກສະພາບແວດລ້ອມບໍ່ປອດໄພ, ເຮົາຄວນຍ້າຍຄົນເຈັບໄປບ່ອນທີ່ປອດໄພ, ໃຫ້ຄວາມປອດໄພແກ່ຄົນເຈັບ ແລະ ການຄວນຊ່ວຍຄົນເຈັບ. ເຮົາຍ້າຍຄົນເຈັບໄປທີ່ຮຽບຮ້ອຍແລ້ວ, ເຮົາຈະມາຄຳຊີບພະຈອນໃຫ້ຄົນເຈັບວ່າຍັງເຕັ້ນຫຼືບໍ່. ຊີບພະຈອນຄົນເຈັບຢຸດເຕັ້ນ, ເຮົາຈະມາປ້ຳຫົວໃຈໃຫ້ຄົນເຈັບ. ຄົນເຈັບໄດ້ມີການຫາຍໃຈ ແລະ ກະຊີບພະຈອນກັບຄືນມາໄດ້. ແລ້ວເຮົາຈະຈັດທ່ານອນໃຫ້ຄົນເຈັບ ວ່າໃຫ້ຄົນເຈັບໄດ້ມີລົມຫາຍໃຈທີ່ສະດວກ ແລະ ກະງ່າຍ. ໃນເມື່ອຄົນເຈັບໄດ້ມີນ້ຳລາຍ ຫຼືວ່າເສດຂີ້ຝຸ່ນເຂົ້າໄປ, ເຮົາກະຄວນເອົາແນວມາເຂ່ຍອອກ ຫຼືວ່າຕ້ອງໃຊ້ເສື້ອຜ້າຂອງຄົນເຈັບເຂ່ຍອອກ. ແລ້ວໂທເອົາກູ້ໄພມາ ແລ້ວກະກູ້ໄພມາຮອດແລ້ວ ເຮົາກະບອກກູ້ໄພວ່າຄົນເຈັບໄດ້ມີອາການຫົວໃຈຢຸດເຕັ້ນ ແລະ ໄດ້ປ້ຳຫົວໃຈໄປສາມເທື່ອ ປ້ຳປາກສອງເທື່ອ. ການສາທິດການ